ຄົບເຄື່ອງເລື່ອງຍຳຈີນຕ້ອງຍົກໃຫ້ຮ້ານນີ້. ບອກເລີຍວ່າລົດຊາດນີ້ຖ້າໃຜໄດ້ກິນແລ້ວຕ້ອງກັບມາຊື້ຊ້ຳອີກແນ່ນອນ. ເຄີຍໄດ້ຍິນຊື່ສຽງຮຽງນາມເພິ່ນມາດົນແລ້ວ ແຕ່ເຮົາບໍ່ເຄີຍມາຊິມຈັກເທື່ອ. ມື້ນີ້ມີໂອກາດກໍເລີຍແວະມາຊິມເບິ່ງ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງຄ່າວໆໃຫ້ທຸກຄົນກ່ອນ. ເຮົາຈະເລີ່ມຕົ້ນຈາກສະໂມສອນຂາຍຂອງກິນ ຂີ່ຊື່ຂຶ້ນມາອີກໜ້ອຍໜຶ່ງຈະຢູ່ທາງຂວາມື ຢູ່ຕົງກັນຂ້າມກັບຊາຍມິນິມາດຫຼັກ 2 ເດີ. ຖ້າໃຜໄປບໍ່ຮອດຈອດບໍ່ເຖິງກໍໃຫ້ເຂົ້າເບິ່ງຕາມຄລິບເຮົານີ້. ຮ້ານເພິ່ນຈະມີຮ້ານດຽວນີ້ແຫຼະຢູ່ຫຼັກ 2 ນີ້ນະ. ຫຼາຍຄົນກໍອາດຈະຄຸ້ນເຄີຍກັບຮ້ານເພິ່ນ ແຕ່ບາງຄົນກໍອາດຈະຍັງບໍ່ທັນຮູ້ຈັກ. ຂະໜາດເຮົາເອງຢູ່ສະຫວັນແທ້ໆ ເຮົາກໍຍັງບໍ່ເຄີຍມາຈັກເທື່ອ. ມາໃນສ່ວນອາຫານການກິນຂອງເພິ່ນ ທຸກຄົນບອກວ່າມີຄົບຈົບເກືອບທຸກໆຢ່າງເລີຍ. ສ່ວນອາຫານເພິ່ນຈະເຕີມສົດໆໃໝ່ໆເລີຍທຸກຄົນ. ລູກຄ້າເພິ່ນກໍຫຼາຍໆ ລຽນຄິວກັນເປັນແຖວເລີຍ. ທີ່ສຳຄັນຮ້ານນີ້ເພິ່ນຈະມີຫວຍໄຂ່ແບບນີ້ນຳທຸກຄົນ. ຖ້າໃຜມັກແບບນີ້ຫັ້ນ ໂອ້ໂຫ ຖືກໃຈສຸດໆ. ຫຼືວ່າຖ້າໃຜຢາກເຮັດຍຳຈີນກິນຢູ່ບ້ານກໍສາມາດມາຊື້ແຈ່ວເພິ່ນໄດ້. ແຈ່ວເພິ່ນກໍຂາຍຕົກໜຶ່ງ 40,000 ກີບ. ເຮົາຈະມາເບິ່ງແມ່ຄ້າເພິ່ນຍຳສົດໆໃໝ່ໆແບບນີ້ເລີຍທຸກຄົນ. ນ້ຳເພິ່ນບອກວ່າເຂັ້ມຂຸ້ນແຮງອີ່ຫຼີ. ເຮົາແນມເບິ່ງກໍຮູ້ສຶກວ່າມັນໜ້າຈະຈືດຈາດພໍແຮງແລ້ວ. ສ່ວນລົດຊາດນີ້ເຮົາມັກແບບໃດສາມາດບອກແມ່ຄ້າເພິ່ນໄດ້ເດີ ຫຼືວ່າຈະບອກເພິ່ນເອົາຕາມສູດໃນຮ້ານເພິ່ນກໍໄດ້. ມັກເຜັດກໍເພີ່ມໄດ້ ຫຼືວ່າຢາກຫຼຸດຄວາມເຜັດກໍສາມາດບອກເພິ່ນໄດ້. ມີໃຜເຄີຍມາກິນແດ່ແລ້ວທຸກຄົນ ຮ້ານຍຳຈີນຮ້ານນີ້ນະ? ຖ້າໃຜເຄີຍມາແລ້ວຄອມເມັນບອກກັນແດ່ເດີວ່າລົດຊາດຫັ້ນເປັນແນວໃດ. ເຮົາເອງກໍບໍ່ໄດ້ກິນຍຳຈີນມາແຕ່ເຫິງແລ້ວ, ມື້ນີ້ກໍໄດ້ຮູ້ສຶກວ່າຢາກກິນແນວເຜັດໆແຊບໆ ກໍເລີຍແວະມາຊິມ. ໃຜຢາກລອງກິນລອງຊິມກໍມາຕາມພວກເຮົາໄດ້ເດີ. ສ່ວນຮ້ານເພິ່ນມັນຈະເປີດຕັ້ງແຕ່ 4 ໂມງແລງຫາປະມານ 9 ໂມງແລງ. ຖ້າອາຫານເບິດໄວເພິ່ນກໍຈະປິດກ່ອນ. ເປີດວັນຈັນຫາວັນເສົາ ປິດທຸກໆວັນອາທິດເດີ. ບໍ່ແນ່ໃຈວ່າເພິ່ນມີສົ່ງລູກຄ້າເຖິງໜ້າບ້ານບໍ່ ແຕ່ໜ້າຈະມີຢູ່ດອກທຸກຄົນ ເພາະວ່າເພິ່ນກໍຊິມີລາຍເດີຢູ່. ຫຼືວ່າຕໍ່ໃຫ້ເພິ່ນບໍ່ສົ່ງ ເຮົາກໍສາມາດໃຫ້ລາຍເດີເພິ່ນມາຊື້ໄປໃຫ້ກໍໄດ້ຄືກັນໃດ໋. ຍຳຈີນເພິ່ນບອກວ່າເຂັ້ມຂຸ້ນແຮງອີ່ຫຼີເລີຍທຸກຄົນ. ໃຜທີ່ບໍ່ເຄີຍນະ ຢາກໃຫ້ມາລອງເດີ. ຮູ້ສຶກວ່າເພິ່ນມີສອງສາຂານີ້ແຫຼະ, ສາຂາໜຶ່ງໜ້າຈະຢູ່ຫຼັກ 8 ໄດ້ຍິນເພິ່ນບອກວ່າທາງລົງຄາສິໂນ. ເບິ່ງແຕ່ອາຫານການກິນເພິ່ນທຸກຄົນ, ເພິ່ນຈະເຕີມໃໝ່ໆສົດໆແບບນີ້ຕະຫຼອດເລີຍ. ມີຄົບເກືອບທຸກສິ່ງທຸກຢ່າງນະທຸກຄົນ. ເຮົານະບອກວ່າມາຮ້ານນີ້ນະມັກຕີນໄກ່ເພິ່ນ, ຕີນໃຫຍ່ໆຕຶງໆເລີຍ. ເພິ່ນຈະຂາຍເປັນຂີດເປັນຫຍັງໃຫ້ທຸກຄົນ. ເຮົາບໍ່ແນ່ໃຈວ່າຂີດລະເທົ່າໃດ ແຕ່ວ່າເຮົາຕັກເອົາເກືອບເຕັມຊາມ ມັນລາຄາແຕ່ 120,000 ກີບໜຶ່ງ. ບໍ່ແນ່ໃຈວ່າເພິ່ນເປີດໃຫ້ກິນຢູ່ໃນຮ້ານບໍ່. ຖ້າເພິ່ນເປີດໃຫ້ກິນຢູ່ໃນຮ້ານ ລູກຄ້າເພິ່ນຄືຊິເຕັມເລີຍ. ສ່ວນເຮົາເອງມັນໄປຊື້ມາກິນຢູ່ເຮືອນເດີ. ເບິ່ງທຸກຄົນ ສີສັນຍຳຈີນເພິ່ນນະ ສີສັນແຊບໆ ເປັນຕາແຊບຕາມັນແຮງອີ່ຫຼີທຸກຄົນ. ໝົດນີ້ເຮົາຊື້ມາພຽງແຕ່ລາຄາ 120,000 ກີບເທົ່ານັ້ນ ໄດ້ຫຼາຍປະລ່ຳປະເຫຼືອ ຫຼາຍໆໂພດຫຼາຍໂພ. ມາເດີ ມາເດີທຸກຄົນເດີ ມາກິນຍຳຈີນນຳກັນເດີ. ເຮົາກໍຈະມາໃຫ້ເອື້ອຍປິ່ນເພິ່ນເປັນຄົນຊິມກ່ອນ. ຂະໜາດເພິ່ນບໍ່ສະບາຍເດ້ນີ້ ເພິ່ນເຫັນຍຳຈີນເປັນຕາແຊບ ເພິ່ນກໍເລີຍມາລອງຊິມເບິ່ງເພື່ອຊິດີໄຂ້ວ່າຊັ້ນ. ແຕ່ເວລາທີ່ເອື້ອຍຂ້ອຍຊິມອີ່ຫຍັງກໍຮູ້ສຶກວ່າບໍ່ຄ່ອຍເປັນຕາແຊບປານໃດ, ແຕ່ວ່າໃຫ້ສາວເອມຊິມນີ້ມັນຊິໄປຄົນລະທາງໄດ໋ນີ້. ຊ່ວງນີ້ກໍບໍ່ໄດ້ສູ້ອອກຄລິບນຳເອື້ອຍປານໃດ ເພາະວ່າໄປຄົນລະທາງ, ນ້ອງກໍໄປວຽກ ຄ່ຳມາຈັ່ງເຈີກັນ. ຢູ່ໃນຮ້ານເພິ່ນຈະຂາຍແຕ່ເປັນຍຳເດ້ ຈະບໍ່ມີໄດ້ພວກປີ້ງພວກຫຍັງຫັ້ນນະທຸກຄົນ. ແຕ່ຖ້າເພິ່ນເຮັດປີ້ງຈີນນຳ ໜ້າຈະໄດ້ຫາຜູ້ຊ່ວຍ ເພາະວ່າສ່ຳນັ້ນຫັ້ນສອງຄົນເພິ່ນໜ້າຈະຂາຍບໍ່ທັນ ເພາະວ່າລູກຄ້າເພິ່ນຫຼາຍໆນະທຸກຄົນ. ມາເດີ ມາເດີ ມາກິນນຳກັນເດີທຸກຄົນເດີ ແຊບໆນຳກັນ. ຫຼືວ່າໃຜມີຮ້ານອາຫານການກິນ ຮ້ານຍຳຈອກຍຳຈີນຢູ່ໃສທີ່ເປັນຕາແຊບຕາແຊບ ບັນຍາກາດດີໆ ກໍສາມາດແນະນຳເຮົາໄດ້ເດີ. ບໍ່ວ່າຈະເປັນພໍ່ຄ້າແມ່ຄ້າ ຫຼືຄົນຮູ້ຈັກຮັກແພງ ກໍສາມາດແນະນຳໃຫ້ເຮົາໄປຣີວິວໄດ້. ສາມາດຄອມເມັນໄປໃຕ້ຄອມເມັນໄດ້ ດຽວເຮົາຈະທະຍອຍໄປແຕ່ລະຮ້ານແຕ່ລະຮ້ານ. ຖ້າເຮົາໄປຮອດຮ້ານໃດຊ້າໆແດ່ ກໍຕ້ອງຂໍໂທດຂໍອະໄພນຳເດີ ເພາະວ່າເຮົາທະຍອຍໄປເທື່ອລະເລັກເທື່ອລະນ້ອຍ. ມື້ນີ້ຫຼານສາວກົກສາວເອມກໍເຂົ້າຮ່ວມນະຈ້າ ຂະໜາດເຜັດສ່ຳນີ້ເພິ່ນຍັງກິນນຳໄດ້. ເປັນເດັກນ້ອຍທີ່ກິນເຜັດໄດ້ເກັ່ງແຮງ ໄດ້ແນວສາວເອມຄັກແບບນີ້ນະ.